ວິທີການສອນແບບສືບສວນສອບສວນ ແມ່ນຂະບວນການຮຽນຮູ້ທີ່ເນັ້ນໃສ່ການພັດທະນາຄວາມສາມາດໃນການແກ້ໄຂບັນຫາ ດ້ວຍວິທີຝຶກໃຫ້ຜູ້ຮຽນໄດ້ສຶກສາຄົ້ນຄວ້າຫາຄວາມຮູ້ ໂດຍຜູ້ສອນຕັ້ງຄຳຖາມ ກະຕຸ້ນໃຫ້ຜູ້ຮຽນໃຊ້ຂະບວນການທາງຄວາມຄິດ, ຫາເຫດຜົນ, ຄົ້ນພົບຄວາມຮູ້ ຫຼື ແນວທາງໃນການແກ້ໄຂບັນຫາທີ່ຖືກຕ້ອງດ້ວຍຕົນເອງ. ສະຫຼຸບເປັນຫຼັກການ, ກົດເກນ ຫຼື ວິທີການໃນການແກ້ໄຂບັນຫາ ແລະ ສາມາດນຳໃຊ້ປະໂຫຍດໄດ້. ຈຸດປະສົງຂອງວິທີການສອນແບບສືບສວນສອບສວນ. ກ່ອນຈະເຂົ້າການສອນ, ຄູຈະແບ່ງນັກຮຽນອອກເປັນກຸ່ມຕາມຄວາມເໝາະສົມ. ຂັ້ນຕອນທີໜຶ່ງ ການສັງເກດ. ຫຼັງຈາກນັ້ນ, ຄູຈະປະຕິບັດຕາມຂັ້ນຕອນຂອງວິທີການສອນ ຄື ກຳນົດປະເດັນບັນຫາໃຫ້ນັກຮຽນສັງເກດສະພາບແວດລ້ອມທີ່ກໍ່ໃຫ້ເກີດບັນຫາ, ພະຍາຍາມນຳຄວາມຄິດລວມຍອດເດີມມາແກ້ໄຂບັນຫາໂດຍຫາເຫດຜົນ, ຈັດລຳດັບຄວາມຄິດໃນຮູບແບບຕ່າງໆ ໃຫ້ສອດຄ່ອງສຳພັນກັບສະພາບການອັນເປັນບັນຫານັ້ນ. ຂັ້ນຕອນທີສອງ ການອະທິບາຍ. ນັກຮຽນຈັດລະບົບຄວາມຄິດ, ຕັ້ງສົມມຸດຖານເພື່ອອະທິບາຍຄວາມຄິດຮູບແບບຕ່າງໆໃນການແກ້ໄຂບັນຫາ, ທົບທວນຄວາມຄິດ ແລະ ທຳຄວາມເຂົ້າໃຈບັນຫານັ້ນໆໃຫ້ຊັດເຈນ. ຂັ້ນຕອນທີສາມ ການຄາດຄະເນ. ເມື່ອອະທິບາຍຄວາມຄິດຮູບແບບຕ່າງໆໃນການແກ້ໄຂບັນຫາແລ້ວ, ໃຫ້ນັກຮຽນຄາດຄະເນບັນຫາທີ່ເກີດຂຶ້ນໃນຊີວິດປະຈຳວັນທີ່ກ່ຽວຂ້ອງກັບບັນຫາທີ່ເຮົາໄດ້ເຮັດມາ. ຂັ້ນຕອນທີສີ່ ນຳຄວາມຮູ້ໄປໃຊ້. ນັກຮຽນສາມາດນຳເຫດຜົນ ແລະ ຄວາມເຂົ້າໃຈໃນການແກ້ໄຂບັນຫາໄປໃຊ້ປະໂຫຍດໃຫ້ກວ້າງໄກໃນຊີວິດປະຈຳວັນໄດ້, ໂດຍສະເພາະແມ່ນການແກ້ບົດເລກ. ເມື່ອຫວນຄະນຶງເຖິງຊີວິດຄູ່ ຈະຫາໃສມາທຽມຄູ່ ເໝືອນຄູ່ນີ້ຍາກເຕັມທົນ ຄ່ຳຄືນອົດສາຊອກຫາວິຊາ.